ເປັນການລິເລີ່ມທີ່ດີເນາະ ເພາະວ່າຈິງໆແລ້ວໂຄງການໂຕນີ້ກໍໄດ້ຈັດການພົບປະກັນມາເຈັດເທື່ອແລ້ວເນາະ ເຊິ່ງບໍລິສັດພວກເຮົານີ້ກໍຖືວ່າໄດ້ຮ່ວມກິດຈະກຳນຳຕັ້ງແຕ່ເລີ່ມຕົ້ນເນາະ ເພາະວ່າໃນສາຍທຸລະກິດບໍລິການຂອງເຮົານີ້ ໃນການຊົມໃຊ້ທຸກມື້ນີ້ແມ່ນວັດສະດຸທີ່ເປັນປລາສຕິກບໍ ຫຼືວ່າເຂົ້າມາໃຊ້ຢູ່ໃນກິດຈະກຳນີ້ ມັນເປັນເລື່ອງທີ່ວ່າຂາດບໍ່ໄດ້ເນາະ ແຕ່ວ່າພວກເຮົາເອງກໍໄດ້ມາເຮັດວຽກຮ່ວມກັບໂຄງການ ແລະ ເຮົາເອງເຮົາກໍຄິດເຖິງເລື່ອງຄວາມຍືນຍົງ. ໃນຄວາມຍືນຍົງນັ້ນມັນກໍມີຫຼາຍໆປັດໄຈຢູ່ໃນຫັ້ນ ໃນການຫຼຸດຜ່ອນການໃຊ້ປລາສຕິກ ຫຼືວ່າການນຳໃຊ້ວັດສະດຸທີ່ເຮົາສາມາດມານຳໃຊ້ຄືນໄດ້ຫຼາຍເທື່ອໄດ້ຫັ້ນ ກໍເປັນທາງອອກຕົວໜຶ່ງ. ສຳລັບນ້ອງ ນ້ອງຮູ້ສຶກວ່າການທີ່ເຮົາຫັນມາໃຊ້ reusable item ບໍ່ວ່າຈະເປັນຕຸກນ້ຳບໍ ຫຼືວ່າຖົງ shopping bag ຫຍັງຕ່າງໆ ເຮົາຮູ້ສຶກວ່າມັນຍືນຍົງກວ່າ ແລ້ວກະມັນສາມາດນຳກັບມາໃຊ້ໃໝ່ຫຼາຍໆຄັ້ງ ເປັນການລົງທຶນຄັ້ງດຽວ ແລ້ວກະກັບມາໃຊ້ໃໝ່ໄດ້ ແລ້ວກະເປັນການຫຼຸດຂີ້ເຫຍື້ອພລາສຕິກນັ້ນເອງເນາະ. ກໍຝາກຫາທັງໄວໜຸ່ມໝົດທຸກຄົນເນາະ ກໍຄືວ່າພວກເຮົາຕ້ອງໄດ້ມາຮ່ວມກັນ ເພາະວ່າໃນການເຮັດກິດຈະກຳໂຕນີ້ ພວກເຮົາຈະເຮັດຜູ້ໃດຜູ້ໜຶ່ງບໍ່ໄດ້. ຖ້າສົມມຸດເຮົາເລີ່ມຈາກໜຶ່ງ ຈາກຄົນທີ່ໃກ້ຊິດເຮົາ ກ້າວໄປຫາຫຼາຍໆຄົນທີ່ເຮົາຮູ້ຈັກ ກໍຄິດວ່າມັນຈະເປັນອີກກະແສໜຶ່ງສ້າງຂຶ້ນມາ ເພື່ອໄປເຮັດໃຫ້ໂຄງການ ແລະ ກິດຈະກຳໂຕນີ້ມັນເກີດຂຶ້ນໄດ້ ຕ້ອງແມ່ນອາໄສໝົດທຸກຄົນມາຮ່ວມກັນ.